ເບິດ 100 ປາຍ ທຳບຸນຕໍ່. ມາເດີພີ່ນ້ອງຈ້າ ທັກທາຍສະບາຍດີຍາມເຊົ້າພີ່ນ້ອງ. ເຮົາກໍພາກັນລົງມາໃສ່ບາດຢາດນ້ຳຕົວະມື້ນີ້. ອ້າວ ເອື້ອຍໄດ້ ອັນນີ້ອ້າຍຍັງບໍ່ທັນໄດ້ນ້ຳ ແກ້ວນ້ຳໃສ່ບາດ ຢາດນ້ຳ ລືມ. ເຮົາຂຶ້ນນັ່ງເທິງປະ ມາພີ້ ນ້ອງໃຜແດ່. ສະບາຍດີຈ້າ. ເພາະວ່າບໍ່ໄດ້ໃສ່ແຕ່ເຫິງແລ້ວເພິ່ນນະ. ຄົນຫຼາຍອີ່ຫຼີມື້ນີ້. ມາໃສ່ບາດພີ່ນ້ອງເອີຍ ວັນສິນໃຫຍ່ຢູ່ບ້ານເຮົາ ບ້ານຄັນທາຈານ. ເຮົາຊິໄດ້ລືມນ້ຳ ໃຜລືມນ້ຳ ໃຜໃຫ້ນ້ຳມາ. ບັດທາງກາງບັດຄືບໍ່ມີຜູ້ນັ່ງບໍ ອັນນີ້ ຢູ່ຂອກ ບັດທາງກາງບັດບໍ່ນັ່ງ ທາງຫຼັງບັດຈົນວ່າ. ແນມຫານະໄຜ່ກຸ້ງເຫັນແຫຼະ ດຽວວ່າບໍ່ໄດ້ລົງມາ. ວັນສິນໃຫຍ່ຄົນກໍຊິຫຼາຍແດ່. ບຸດທັງສະລະນັງກັດສາມິ ທຸຕິຍຳປິທຳມັງສະລະນັງກັດສາມິ ທຸຕິຍຳປິ ຕະຕິຍຳປິພຸດທັງສະລະນັງກັດສາມິ ຕະຕິຍຳປິທຳມັງສະລະນັງກັດສາມິ ຕະຕິຍຳປິສັງຄັງສະລະນັງກັດສາມິ ອິຕິປິໂສ ພະຄະວາ ສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ນົມແມ່ເທບພໍ ເອຫິປັດສິໂກ ໂອປະນາຍິໂກ ປັດຈະຕັງ ເວ ຄັນແມ່ລືມຕັດລະບໍ່ແຮງ ຄັນແມ່ລືມຕັດລະບໍ່ແຮງນີ້ ຂ້ອຍຕັດ. ຕອນນີ້ກຳລັງໃສ່ບາດນະພີ່ນ້ອງ ແຕ່ວ່າຈະໃສ່ຢູ່ເທິງ ຄົນບໍ່ຫຼາຍ ບໍ່ແມ່ນຍາມບຸນ ຄັນຍາມບຸນນະລົງໃສ່ຢູ່ລຸ່ມ. ເຖົ້າໂງ່ນບໍ ມາມື້ວານນີ້. ມື້ນີ້ເຮົາກໍລົງມາເບິດສຸກຄົນນະ ມື້ນີ້ເບົາໂງ່ນກໍມາ ຫາກທັນໄດ້ຖ່າຍເບົາໂງ່ນໃຫ້ເບິ່ງຊ້ຳ ນ້ອງຄຸນແມ່ມາພີ່ນ້ອງເອີຍ ດຽວຂຶ້ນມາຈັ່ງຊິຖ່າຍໃຫ້ເບິ່ງ. ມື້ນີ້ເປັນວັນສິນໃຫຍ່ ຄົນກໍຫຼາຍແດ່. ເອົາໂງ່ນ ເຈົ້າຊື້ລົດອັນນີ້ແລ້ວມາຫາອີ່ແມ່ນັ້ນ ມັນບໍ່ທັນດອກເນາະເອີຍ ມາບໍ່ທັນໃຈລາວດອກ. ເບົາໂງ່ນກໍມາພີ່ນ້ອງ ນ້ອງຊາຍຄຸນແມ່ນະຈ້າ. ມີແບບນ້ຳມັນນຳ ໄວບໍ່? ມີແບບນ້ຳມັນນຳ ປະມານ 60,000. ໄວນີ້ໄວຢູ່ແລ້ວ ຫາກແຕ່ວ່າ ນີ້ເລີຍນ້ອງຊາຍຄຸນແມ່ ເບົາໂງ່ນມາ. ນີ້ບໍ່? ມັນບໍ່ຄືໝໍນີ້ໃດ໋ ຂີ່ໄປຈອດໃສກໍຈອດ ຊັ້ນໃສກໍຊັ້ນ. ໃສ ແມ່ນຫຍັງອະ? ອໍ ອັນນີ້ນະ ມັນເອີຍ ເອົາຜາມັນລົງເລີຍ ເອີຍ ເອົາຜາລົງນີ້ ຊັ້ນ ພໍແຕ່ນັ່ງງ່າຍນອນງ່າຍຫັ້ນ. ເປີດວ່າກາງ 40,000 ນະພໍຊື້ ໃຄກວ່າລົດຈັກຢູ່. ໄປມັນໄປ ມັນຈັກໝື່ນກັນແທ້ອັນນີ້ນະ? 40,000. 40000 ກໍພໍຊື້ເລີຍເນາະ. ເພິ່ນວ່າ ເອົາແມ່ຈິ້ວ ຄັນກູຊິຂາຍຕໍ່ ໂອ້ຍ ກູຊິໄປເອົາໂຕ 60000 ເພິ່ນເອົາມາໃສ່ນ້ຳມັນໄດ້ນຳ. ເອີ 60000 ນະໃສ່ນ້ຳມັນໄດ້. ເພິ່ນບອກເອງວ່າເອົາແມ່ຈິ້ວ ເພິ່ນນະ ບໍ່ ຊິເອົາໄປເຮັດອີ່ຫຍັງ ເອງວ່າຊື້ຕໍ່. ເຮົາຫາກສັ່ງແຕ່ມັນສາກແບັດຫັ້ນແຫຼະ. ເອີ ຢ້ານແຕ່ແບບແບັດເສື່ອມແບັດຫຍັງມັນກໍຊິຊ້າ. ຄັນຊື້ໃໝ່ໆກໍຊິທັນໃຈຢູ່. ໂອ້ຍ ບັນຫາມັນຊິບໍ່ທັນການທັນງານປານໃດດອກ. ເບົາໂງນບໍ່ເອົາກໍຢ່າງ ມັນຢ້ານແບັດມັນເບິດ ແລ້ວເຈົ້າຊິບໍ່ທັນ. ຂ້ອຍບໍ່ເອົາ ມັນໄປບໍ່ໄດ້. ເອີ ຄັນວ່າແບັດມັນໄປບໍ່ໄດ້ນາງ. ມັນແບັດມັນບໍ່ທັນໃຈດອກ. ເອີ ເອງໄປເມືອນາລະ ເຈົ້າພັດໄປເທົ່າໃດ 100 ກິໂລ. ເອີ ຄືເຮົາໄປມັນກໍບໍ່ໄດ້ແລ້ວ ຂະໝົກຂະໝຸມ ທາງລຸງລັງທາງ ບຸ້ຍ ຍາມຝົນພຸ້ນລຳບາກ. ອັນນີ້ເລາະນຳເມືອງ ເລາະນຳບ້ານດອກ. ໄປບໍ່ໄດ້ເລີຍ. ເອີ ເຈົ້າຊິໄປປ່ຽນຢູ່ໃສ? ເອີ ມັນບໍ່ຄືຢາງລົດຈັກເຮົາໃດ. ບໍ່ໄດ້ດອກ ເຮົາໄປຮ້ອງເພງບໍ່ທັນງານດອກ. ເອີ ໄດ້ກໍໄປຕັ້ງແຕ່ໜຶ່ງເຂົ້າໄວ້ພ້ອມແລ້ວ. ເອີ ເບົາໂງນກໍຊິໄປສັ່ນໝາກກະລອກກັນບໍ່ທັນດອກ. ລົດໃກ້ຕາຍກາງທາງແລ້ວຊິໄປແບບໃດ? ເອີ ອັນນີ້ແບບວ່າຜູ້ເຖົ້າຜູ້ແກ່ເພິ່ນຂີ່ນຳບ້ານ ເມືອໄຮ່ເມືອນາ. ຊິບໍ່ຢູ່ໄວ້ຢູ່ໃນກາງປ່າ. ໂອເຄ ຂີ່ນຳບ້ານນຳເຮືອນເຮົາ ລົດຕະຫຼາດ. ເອີ ແກ່ໄປຕະຫຼາດມາຕະຫຼາດ ສອງສາມໝູ່ບ້ານນີ້ໄປໄດ້ຢູ່. ເຮົາພັດ ເອີ ເຂົ້າສະຫວັນ ເອີ ເຂົ້າສະຫວັນກັບມາໄດ້ຢູ່. ໄປກັບສະຫວັນຍັງບໍ່ໄດ້ດອກ ນອກຈາກຊິຕາກໃໝ່. ຄັນຍາມຝົນນີ້ ຍາມຝົນກໍບໍ່ໄດ້. ເອີ ຍາມແລ້ງໄດ້ຢູ່. ຄືເຮົາບັດເຮົາໄປໄກ ເຮົາບໍ່ໄດ້ ເຮົາໄປຮ້ອງເພງ ຂ້າມຈັງຫວັດ ຂ້າມອຳເພີ. ມື້ນີ້ນະລົງມາໃສ່ບາດຢາດນ້ຳ ພີ່ນ້ອງເອີຍ. ຕອນນີ້ກໍໃສ່ແລ້ວ ໃສ່ແລ້ວເປັນທີ່ຮຽບຮ້ອຍເນາະ. ແລ້ວກະ ອ້າຍບາງ ຂຶ້ນໄປຊ່ອຍແດ່ແມ່ບາງ ແລ້ວແລ້ວໃດ໋. ໄປໆ ຂຶ້ນໄປຊ່ອຍ. ແລ້ວ ພີ່ນ້ອງຈ້າ ມາເດີກິນເຂົ້າບາດນີ້. ລາຄາປົກກະຕິຢູ່ໃນປ້ຳ ກິນເຂົ້າ 32 ເກືອບ 33 ພັນແຫຼະ. ກິນປາທູ ແນວກິນຄືບໍ່ມີ ພີ່ນ້ອງເອີຍ. ຍັງແຈ່ວພໍ່ໃຫຍ່ຄືເກົ່າຢູ່ ກັບແຈ່ວອັນອານ້ອຍ. ຍັງບໍ່ໄດ້ປະ ແຈ່ວກະຊິກຸ້ມຢູ່ດອກ ເດືອນໜຶ່ງເດ້. ເພິ່ນ ໂອ້ຍ ນ້ອງຊາຍຄຸນແມ່ ອັນພໍ່ເຖົ້າໂງນເພິ່ນກະມານອນນຳອີ່ແມ່ມື້ຄືນນີ້ ພີ່ນ້ອງເອີຍ. ເຮົາຍັງຂີ້ຮ້າຍມື້ນີ້ກວ່າ. ມາເດີ ກິນໝາກຖົ່ວດິນນຳກັນເດີພີ່ນ້ອງເດີ. ນີ້ໝາກຖົ່ວດິນ. ເອີ ເພິ່ນກະຢາກດັງ ໜ່ວຍໃຫຍ່ໆ ເບິ່ງໃຫ້ແດ່ ເບິ່ງໃຫ້ແດ່ ເຖົ້າໂງນນະ ຢາກດັງ ມາຖ່າຍເອົາກູນີ້. ມັນກະມີແລ້ວເດ້ພີ່ນ້ອງເອີຍ. ມາຊື້ຊ່ອຍສາວສຸກນີ້ເດີ ມີທັງມັນ ມີທັງຖົ່ວດິນ. ມັນໜັງບໍ່ທັນໄດ້ໃຫຍ່ເນາະ. ນີ້ ມັນນະຍັງໄດ້ສ່ຳນີ້. ມັນຊຸມເຮົາກໍເປັນແບບນີ້ ຂ້ອຍວ່າມັນແບບເຊມັນຄືຊື່. ອ້າວ ດິນມັນບໍ່ງາມ. ເອົາ ແຕ່ລະປີມັນຊື່ໃດ໋. ດິນບ້ານເຮົາມັນແໜ້ນ. ບໍ່ ໂຕຊື່ກໍຊື່ ປີນີ້ສີຂາວນັ້ນຊື່ ເປັນພັນມັນເນາະ. ເອີ ພັນນີ້ມັນງອກໆແງກໆ ໃຫ້ຄວາມຊາວໄຜ່ຫັ້ນແຫຼະ. ພັນສີ ຄັນມັນສີ ອັນມັນສີເຫຼືອງນັ້ນນະເນາະ ໄຜ່ເນາະ. ເອົາໃສ່ເບິດແຫຼະລູກ ຂ້ອຍບໍ່ມາເຂົ້າກ້ອງບໍ່ ຊຸ. ສະ ຫຼຸບແລ້ວເປັນນ້ຳພັນ. ມື້ນີ້ເມືອແມ່ນບໍ່ ບ່າວໂງນ? ເຂົາຂີ່ລົດຖີບເດ້ນະ ຜູ້ປວດຂະໜາດຂີ່ລົດຖີບ. ເຂົາມີຈັກກະຍານປັ່ນ. ຊຸເພິ່ນຊິເມືອມື້ນີ້ພີ່ນ້ອງເອີຍ ເຂົາຂີ່ລົດຈັກມາ. ເມືອກໍຊິບ່າຍໆແລ້ວ. ເອີ ລົງໄປຊື້ໝູຊະກ່ອນ. ຄັນວ່າຊິຮອດບ່າຍໄດ໋ ຕ້ອງຊິຮອດ ມາສົ່ງ. ກໍຢູ່ນະ ກໍຢູ່ນະອີ່ແມ່. ເຮົາກໍຕັ້ງໃຈຊິຖ້າຊື້ໝູ ຢ່າດອນມັນເທື່ອ ເທື່ອກໍຮອດ. ຖ້າໝູກ່ອນ ຊື້ໝູແລ້ວຈຶ່ງເມືອ. ພຸ້ນກິໂລ 110 120 ໂລລະ 100 ເຮົາຊື້ມື້ນະ. ໝູສົດໃດ໋ ໝູໃໝ່ໆ ບໍ່ແມ່ນ ໝູໃໝ່ນະ. ໝູສົດ ບໍ່ແມ່ນໝູນອກນະ ບໍ່ແມ່ນຊິນອກ ອັນນ້ຳໂຄງນ້ຳແຂງ. ເນາະ. ໂອເຄພີ່ນ້ອງ ເຈີກັນຄລິບໜ້າຈ້າ ບາຍບາຍ. ຮັກແຈ້ງແລ້ວແມ່ ໝາກເຂົ້າໂພດ ເງິນມາຢູ່ບໍ່?